ເຈົ້າຮູດເຂົ້າປີກີ້ນີ້ໄດ້ຈັກກະສອບນ້ອງ? 40 ສອບ. ຕ້ອງແບ່ງກັນຮູດບາດນີ້. ປະມານສາມສີ່ແຫຼະ. ສີ່ພູດ ໄດ້ຢູ່ບໍ່ຄົນລະ 10 ສອບ? ບໍ່ໄດ້ແລ້ວ ພໍ່ແມ່ລື່ນແລ້ວ. ໂອ້ ພໍ່ແມ່ລື່ນ. ໂດຍ ພໍ່ແມ່ເອົາຫຼາຍກວ່າເນາະ. ໄປແຕ່ງເມຍກີ້ນີ້ເດ້ຊະ ເອົາເງິນພໍ່ແມ່ໄປແຕ່ງກ່ອນບໍ່? ໂດຍ ເອົາເງິນໝັ້ນພໍ່ແມ່. ໄປແຕ່ງແລ້ວກໍຊິຫາຄືນເພິ່ນບາດນີ້ເນາະ. ໂດຍ ກະ ລາວບໍ່ໄດ້ຢ້ານເລີຍເນາະ ລາວຮູ້ຈັກຄວາມເດ້ ນ້ອງພະລັກນີ້ນະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາບາດນີ້ກະຢູ່ບ້ານຊ່ອງຂອງນ້ອງອາເຈືອງອີກຄືເກົ່າພີ່ນ້ອງເນາະ. ໂອ້ຍ ຊິບ່າຍໆແດ່ມື້ນີ້ພີ່ນ້ອງເນາະ ເພາະວ່າເປັນວັນຊາດທີ 2 ເນາະ. ສະຖານທີ່ຕ່າງໆທາງບ້ານເຮົາກະປິດວ່າຊັ້ນຊະເນາະ. ໂອ້ຍ ມື້ວານນີ້ນັດກັບຂົນສົ່ງຊາວບ້ານນ້ອງຕົ້ນກ້າພີ່ນ້ອງເນາະ ພາກັນກັບລົງສະຫວັນເບິດເນາະ ຢຸດປິດວັນຊາດບາດນີ້. ໂອ້ຍ ແລ້ວກັນພີ່ນ້ອງເນາະ ບ້ານນ້ອງຊາຍຂ້ອຍເຮັດແນວໃດເດ້ພີ່ນ້ອງເນາະ. ຫາລູກນ້ອງເພິ່ນຜູ້ຂັບລົດຜູ້ໃດເປັນກໍບໍ່ມີເນາະ. ເອົາ ເຮົາກໍບໍ່ຝືນເພິ່ນແລ້ວພີ່ນ້ອງເນາະ. ທາງບໍ່ເພິ່ນກໍຂັບໄດ້ຢູ່ ຫາກມັນບໍ່ແມ່ນລົດເຮົາ ມັນກໍບໍ່ຄັກບໍ່ແນ່ຫັ້ນນະເນາະ. ກັບເສັ້ນທາງຂຶ້ນໄປມັນກໍຍາກແດ່ເນາະ. ເອົາເປັນມື້ອື່ນມື້ໜ້າກໍແລ້ວກັນພີ່ນ້ອງເນາະ ບ້ານນ້ອງຕົ້ນກ້າກໍໄດ້. ເອົາ ມື້ນີ້ພີ້ ທາງເພິ່ນເຮັດຫຍັງເດ້ອັນນີ້ເນາະ? ເຮັດຫຍັງນ້ອງເຈືອງອັນນີ້ຮະ? ຜ່າຟືນ. ຜ່າຟືນ. ໂດຍ ໂອ້ຍ ສະບາຍດີ ສະບາຍດີນ້ອງຊາຍ. ເອົາ ຕິດເອົາຕຶ້ມແດ່ເນາະ. ຈາເອ ສະບາຍດີ. ຍິ້ມເປີລົດ ອັນຈັບມືລູກທຸຈານຳແດ່ລະ ສອນເພິ່ນເດີເນາະ. ທຸຈາ ໃສ່ເດີລູກເດີ ທຸຈາເດີ ທຸຈາເນາະ. ໃຫຍ່ມານີ້ສະຫຼາດໂລດນີ້ເນາະ. ທຸຈາເດີ. ເອົາເນາະ ຢູ່ຈັ່ງຊີ້ພີ່ນ້ອງເນາະ. ຢູ່ກະຕັອບນ້ອຍ ຄອຍທາງ ບໍ່ແມ່ນຄອຍທາງໃດນີ້ເນາະ ຄອຍຄົນຫາບນ້ຳຫາບໃນມາແຕ່ຫ້ວຍພຸ້ນແຫຼະອັນນີ້. ນ້ອງເຈືອງ ອັນຫ້ວຍແຕ່ນີ້ໄກບໍ່? ໂດຍ ບໍ່ໄກປານໃດ. ເອົາເນາະ ເບິ່ງມື້ນີ້ບໍ່ມີເຂົ້າກັບນ້ຳ ຮ້ານຄ້າເພິ່ນກໍປິດເບິດພີ່ນ້ອງເນາະ ມີແຕ່ມິນິມາດ. ຂອງອ້າຍກິນສະປອນເຊີດອກ. ເອົາ ຂອງເຈົ້າເດີນີ້ເດີ. ໂດຍ. ເອົາ ເຕັມຮ້ອຍຂອງເຈົ້າ. ຂອບໃຈເດີ. ໂດຍ ບໍ່ເປັນຫຍັງລະ. ອັນນ້ຳມາໃຫ້ເມຍເຈົ້າອັນໜຶ່ງເດີ. ໂດຍ ທາງລູກເພິ່ນຈັກຊິກິນຫຍັງພີ່ນ້ອງເນາະ. ຫຼຽວເບິ່ງຂະໜົມກໍບໍ່ຢາກໃຫ້ກິນຫຼາຍ ຂະໜົມກໍໄດ້ເນາະ. ຖ້າວ່າມີໝາກກ້ວຍສຸກງອມ ຫຼືວ່າໝາກກ້ວຍສຸກໆ ກໍເອົາມາໃຫ້ລູກກິນກໍໄດ້ນ້ອງເດີ. ໂດຍ. ເອົາບ່ວງຂູດໆໆໜ້ອຍໜຶ່ງ ແລ້ວກໍແຕະໃສ່ປາກເພິ່ນນະ. ໂດຍ. ເນາະ. ເອົາ ມື້ນີ້ເຂົ້າມາຊິບ່າຍໆແດ່ພີ່ນ້ອງເນາະ ມາພົບພໍ້ກັບນ້ອງອາເຈືອງເນາະ. ໂອ້ຍ ລົມວອຍໆມື້ນີ້ເນາະ ແຕ່ວ່າບໍ່ໜາວພີ່ນ້ອງເນາະ. ເຮັດແບບວ່າຍ້ອນຍຸກອີກແລ້ວພີ່ນ້ອງເນາະ ມື້ນີ້ກໍໄດ້. ເພາະວ່າຜ້າພື້ນນີ້ແຕ່ກີ້ນີ້ຜ້າໄດ໋ ເຮືອນໃຜກໍໄດ້ພີ່ນ້ອງເນາະ. ວ່າຊິປ່ຽນຂັ້ນບັນໄດໃຫ້ນ້ອງເພິ່ນພີ່ນ້ອງເນາະ ບໍ່ມີໄມ້. ບ້ານນ້ອງຊອນກໍຄືຊິວ່າບໍ່ມີເລີຍເດ້ເນາະ ບ້ານນ້ອງຊອນກໍເບິດແຫຼະ ໄມ້ໜາສາມນັ້ນເນາະ. ໂອ້ຍ ເຕະຕໍ່ ແມ່ນເຕີດພີ່ນ້ອງເນາະ. ໂດຍ. ກ່ອນອື່ນ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກໍ FC ເບິດທຸກທ່ານທີ່ເຂົ້າມາຮັບມາຊົມ ໂດຍ ຊ່ອງຢູທູບບ່າວເຜິ້ງເຄີຍລ່າອີກຄືເກົ່າເນາະ. ໂດຍ. ມື້ນີ້ມາແວະຫຼິ້ນແວະແອ່ນນຳນ້ອງອາເຈືອງເພິ່ນເນາະ. ເຕີມນ້ຳເຕີມໃນຊິກ່ອນ. ໂອ້ໂຕເນາະ ເບິ່ງຊິມກ່ອນ. ໃຊ້ຂອງເຈົ້າ. ອ້າຍບໍ່ກິນໂຕມັນຊູກຳລັງ ກິນໂຕນີ້ມັນເປັນເກືອແຮ່. ໂດຍ. ຜ່າແຕ່ເຫິງແລ້ວບໍ່ນີ້? ໂດຍ ຫາກະເຮັດກິນນີ້ປະມານສາມລຳສີ່ລຳ. ສາມລຳສີ່ລຳເລີຍເນາະ ເພື່ອເອົາມາຕັດເຄິ່ງອີກເນາະ. ໂດຍ. ເອົາໄວ້ດັງ ສົມມຸດເບິດນີ້ ເຮົາຊິໄປຫາໃສບາດນີ້ນ້ອງເຈົ້າ? ເຮົາໄປເອົາອີກ ເອົາຢູ່ເດີ່ນຈີນ. ເດີ່ນຈີນ? ໂດຍ. ຢູ່ໃສ ໄກບໍ່? ໄກແຫຼະ ຢູ່ທາງບ້ານດົງ. ເດີ່ນຈີນ. ໂດຍ ແບບຟືນມັນເອົາງ່າຍ ຟືນມັນແຫ້ງ. ແບບວ່າເພິ່ນ ນາຍທຶນຈີນມາລົງທຶນໃນພື້ນທີ່ນັ້ນ ແລ້ວເພິ່ນກໍຕັດໄມ້ຕັດຕອກ ຕັດຖິ້ມ ເຜົາຖິ້ມ. ໂດຍ. ມັນໄໝ້ບໍ່ເບິດ ເຮົາກໍໄປເກັບເອົາ. ໂດຍ. ເພິ່ນບໍ່ວ່າຕິ? ບໍ່ວ່າຫຍັງ. ບໍ່ວ່າເນາະ. ໂດຍ. ເອົາ ເຈົ້ານີ້ ເອົາ ພານ້ອງພາ. ໂດຍ. ເນາະ. ເບິ່ງກ່ອນພີ່ນ້ອງເນາະ. ຫິວນ້ຳນຳແດ່ ບ່າວເພິ່ນກໍໄດ້ເນາະ. ບໍ່ໄດ້ຈັບໂທລະສັບເລີຍ ຈັບແລ້ວສາຍສາກບໍ່ຢາກເຂົ້າເນາະ. ຊື້ໃໝ່ກໍຄືເກົ່າ. ໂດຍ. ຈັກເປັນແນວໃດ ໂທລະສັບກໍໄດ້ ແບັດ 80-90 ບາດຈັກເບິດກໍບູບບາດດຽວເລີຍ. ບາງທີກໍຣີສະຕາດໃໝ່ເນາະ ຕ້ອງຍ່າງໄປຈອບເບິ່ງເລື້ອຍໆ ພີ່ນ້ອງເນາະ ຢ້ານວ່າເພິ່ນດັບ ເພິ່ນດັບແລ້ວວ່າເວົ້າອ້ອມໆຢູ່ຜູ້ດຽວກໍບໍ່ແມ່ນເດ້ພີ່ນ້ອງເນາະ. ນີ້ເນາະ ກິນເຂົ້າແລ້ວບໍ່ລະ? ໂດຍ ກິນແລ້ວ. ໂອ້ ໄດ້ຫຍັງກິນມື້ນີ້ ໄດ້ຫຍັງກິນ? ໄດ້ກິນໄຂ່. ກິນໄຂ່ເນາະ. ໂດຍ. ເສຍບໍ່ ບ້ານເຈົ້າເອີ້ນໄຂ່ນີ້? ໄຂ່. ໄຂ່ໄກ່ເພິ່ນເອີ້ນແນວໃດ? ຕຣວຍ. ຕຣວຍເນາະ ບໍ່ແມ່ນເສຍ. ເສຍນີ້ມີດບໍ່ຄືພ້າ? ເສຍກະປາແຫຼະ. ເສຍປາເນາະ. ອໍ ເສຍລອງ ພີ່ນ້ອງເນາະ. ເອົ້າ ໂອ້ຍ ຂ້ອຍມາຢືນຢູ່ທາງໜ້າບໍ່ໄດ້ເດ້ນີ້. ໃສ ແຕ່ເກົ່າຫັ້ນ ຜູ້ໜຶ່ງຈັບ ຜູ້ໜຶ່ງພະ ຜູ້ໜຶ່ງທຸບເນາະ. ໂດຍ. ອັນນີ້ລາວສາຍດຽວເລີຍ ນັ້ນໆໆ ເນາະ. ເບິ່ງ ເຮົາລອງເຮັດດູ ເຮົາບໍ່ໄດ້ເຮັດ. ໂດຍ. ແຕ່ກີ້ພີ່ນ້ອງເນາະ ຢູ່ບ້ານລຳພັນ ໂອ້ ບໍ່ຖືກ ບໍ່ກ້າຈັບເລີຍເນາະ ຢ້ານເຂົາໄດ້. ແຕ່ກີ້ຢູ່ບ້ານລຳພັນນະ ທາງບ່າວເພິ່ງກະ ໂອ້ຍ ບໍ່ແມ່ນເດ້ເນາະ ຈຶ່ງເນາະ. ໂດຍ. ບໍ່ແມ່ນແລ້ວດຽວນີ້ຮະ ຄືເກົ່າເລີຍ. ບໍ່ມີຂວານບໍ່ ຜ່າອີກບໍ່? ໂດຍ. ຫຼືວ່າເອົາສ່ຳນີ້ເລີຍ? ສ່ຳນີ້ເລີຍ. ເຫັນເລີຍເນາະ ບໍ່ຜ່າອີກບໍ່? ໂດຍ. ບໍ່ແຫຼະ. ບໍ່ເນາະ. ໂດຍ. ເອົາຊັ້ນ ແຕ່ກີ້ຢູ່ບ້ານລຳພັນນັ້ນ ທາງບ່າວເພິ່ງກໍຜ່າພື້ນຈັ່ງຊີ້ແຫຼະ ກັບພໍ່ໃຫຍ່ແມ່ໃຫຍ່ພີ່ນ້ອງເນາະ. ບໍ່ແມ່ນບໍ່ເຄີຍເຮັດເດ້ ບ່າວເພິ່ງເຄີຍເຮັດເບິດພີ່ນ້ອງເນາະ. ບໍ່ແມ່ນຊິເກີດມາແລ້ວກິນຫຼູຢູ່ແພງ ບໍ່ແມ່ນເດ້ພີ່ນ້ອງນະ. ໂດຍ. ໂອ້ຍ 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 ຫັ້ນ ໂທ້ ເຫື່ອອອກພີ່ນ້ອງເນາະ. ທາງບ່າວເພິ່ງເປັນຄົນເຫື່ອອອກຫຼາຍໃດ໋ ເປັນຄົນມີເຫື່ອງ່າຍ. ເອົາລົດຈັກນີ້ບໍ່ ນ້ອງຈຶ່ງໄປແກ່ເອົາ. ໂດຍ. ຄັນຜ່າຍາມໜາວນີ້ມັນກໍມ່ວນແດ່ນີ້ເນາະ. ໂດຍ. ຜ່າຍາມຮ້ອນເດ້ຊະ? ຍາມຮ້ອນກໍມ່ວນຄືກັນ. ມ່ວນຄືກັນ. ໂດຍ. ມັນບໍ່ຮ້ອນບໍ່? ໃສ ມີພ້າອັນດຽວນີ້. ໂດຍ. ພ້າລາວກໍຄົມຈຳພີ່ນ້ອງເນາະ. ໂອ້ ນ້ອງຊອນໄປໃສເດ້ເນາະ? ໂດຍ. ຄືບໍ່ເຫັນນ້ອງຊອນ? ນີ້ ໄດ້ຈັກມື້ນີ້? ເອົາ ຈັດການນ້ອງອາເຈືອງ. ປະມານ 3-4 ມື້ແລ້ວ. ບໍ່ໄດ້ອອກແຕ່ເຮືອເດ້ ອອກເບິດຂາຂ້ອຍພີ່ນ້ອງນະ. ໂດຍ. ເຮືອນະ. ເຈົ້າຈັບ ອ້າຍຊິທັບນະ ອ້າຍຊິທັບໃຫ້ເດີ ມັນຊິຖືກກັນແນ່ນີ້ເນາະ. ໂດຍ. ເອົາໂຕ ຢ່າເອົາຫົວເຂົ້າ. ໂດຍ. ໂຕ ຫັກແລ້ວ. ໃຫ້ນ້ອງເພິ່ນເຮັດຊະ ຢ່າມັນຖືກກັນເດ້. ໂດຍ. ໃຊ້ດ້າມລ້າງມືເຈົ້າບາດ. ເອົາ ໄອ້ດາວ ບໍ່ມີຊ້ຳ. ບໍ່ເປັນຫຍັງ ດຽວອ້າຍໄປລ້າງທາງໜ້າເຮືອນນ້ອງຊອນກໍໄດ້ ບໍ່ເປັນຫຍັງເນາະ. ເອົາໄວ້ໃຫ້ນ້ອງເພິ່ນໃຊ້ ນ້ຳກໍຫາຍາກຊ້ຳ. ຖ້າວ່າເຈົ້າຫົດຜັກຫົດຫຍ້າ ຈະໄປເອົານ້ຳໃສນ້ອງເຈືອງ? ໄປຕັກນຳໜອງ. ໜອງ? ໂດຍ. ໜອງຢູ່ເຮືອນເຈົ້ານັ້ນ? ໂດຍ. ນ້ຳຫ້ວຍເດ້ ສາກາຍບໍ່ນ້ຳຫ້ວຍ? ນ້ຳຫ້ວຍກໍໄກແຫຼະ. ໄປທາງນີ້ມັນມີທາງໄກ. ແນວນີ້ມັນບໍ່ໄກ ແຕ່ວ່າບໍ່ມີທາງ. ບໍ່ມີທາງ. ໂດຍ. ເຮົາກໍຕ້ອງໄດ້ທາງເອົາໃໝ່ແຫຼະ ທາງເນາະ. ທາງກໍຄືວ່າແຫຼະ ເປັນອັນຮົ້ວສວນເພິ່ນເນາະ. ຢ້ານເຂົາບໍ່ໃຫ້ແຫຼະ ແບບມັນບໍ່ເປັນທາງແຕ່ເກົ່າ ເຮົາເຮັດທາງ. ຖ້າມັນເປັນທາງແຕ່ເກົ່າໄຄຢູ່ເນາະ. ໂດຍ. ອັນນີ້ເປັນຮົ້ວສວນເພິ່ນພີ່ນ້ອງເນາະ ຊິທາງກໍຢ້ານເພິ່ນວ່າເນາະ. ເນາະ ບັນຍາກາດເກົ່າໆເນາະ ຕັດຟືນດັງໄຟ. ຮຶບ ໂທ້ ອັນນີ້ຢ່າໄປຍົກໄດ໋ ວາງໄວ້ນີ້ ຢ່າໄປຍົກກິນໄດ໋. ໂດຍ. ເປັນເຫຼົ້າທາແພໄດ໋ນີ້ເນາະ. ນ້ຳໝາກໄມ້ທີ່ບ່າວເຜິ້ງເອົາມານຳປະຕູອັນນັ້ນ ແຕ່ວ່າແກ້ມໜ້າບ່າວເຜິ້ງກໍຢາກເຊົາແລ້ວແຫຼະພີ່ນ້ອງເນາະ. ແຜທີ່ເຊົາກັບໜ້າທີ່ບໍ່ເຊົາອັນດຽວກັນພີ່ນ້ອງເນາະ. ບໍ່ແຕກຕ່າງຫຍັງກັນເລີຍ. ເປັນໃດເພິ່ນບາດນີ້. ມື້ນີ້ທີມງານກໍບໍ່ມີໃຜເຂົ້າມາເນາະ ເພາະວ່າເພິ່ນເມືອບ້ານເບິດພີ່ນ້ອງເນາະ. ອັນນ່າເນາະ ອາເຈືອງ. ໂດຍ. ຫົວສີໄຄຈະມີບໍ່? ມີ. ໂຕທີ່ເປັນກໍໃຫຍ່ຫັ້ນໃດ໋. ກໍໃຫຍ່ ຫົວສີໄຄກໍໃຫຍ່ຫວາ? ແມ່ນແຫຼະ. ບໍ່ມີລະ. ອໍ ມີແຕ່ໂຕຫາກະປູກໃໝ່ນີ້ເນາະ. ໂດຍ. ຖ້າວ່າມັນໃຫຍ່ແຫຼະ ອ້າຍຢາກຂໍນຳຈັກກຳໜຶ່ງເດີ. ໂດຍ. ຊິໄປໃຫ້ເພິ່ນປູກຕໍ່ເນາະ. ໂດຍ. ຖ້າວ່າອັນຍັງບໍ່ໃຫຍ່ກໍບໍ່ເປັນຫຍັງ. ໂດຍ. ຕົ້ນມະເຂືອມາກແຂ້ງນີ້ ບ່າວຊຽງເອົາມາໃຫ້ປູກເປັນຕົ້ນຊີ້ບໍ່ ຫຼືວ່າເປັນໃນ? ເປັນຕົ້ນ. ເປັນຕົ້ນເລີຍເນາະ. ໂດຍ. ໝາກພິກນີ້ກໍຕ້ອງເປັນນາຍເມລັດພັນໄປຫວ່ານກ່ອນ ໃຫ້ມັນໄດ້ງອກ ກໍຈັ່ງເອົາງອກໄປປູກພີ່ນ້ອງເນາະ. ໂດຍ. ຕົ້ນດອກແຄກໍມີດອກແຄສີມ່ວງເດ້ຫັ້ນແມ່ນບໍ່ ຫຼືສີແດງ? ສີມ່ວງ ສີຂາວ? ສີແດງ. ອໍ ດອກແຄສີແດງພີ່ນ້ອງເນາະ. ໂດຍ. ຈັກດອກແຄພີ່ຊ່າງ ເຄີຍກິນແຕ່ສີຂາວ. ລວກດອກແຄຈ້ຳແຈ່ວນີ້ເນາະ ໂອ້ຍ ຄັກແລ້ວເຈົ້າ. ຂັ້ນບັນໄດລາວຢາກປ່ຽນໃຫ້ຢູ່ພີ່ນ້ອງ ແຕ່ວ່າມັນບໍ່ມີໄມ້ ວ່າຊັ້ນຊະເນາະ. ຄ່ຳໆ ຈັກໜ້ອຍກໍພາກັນປູກຜັກອີກແລ້ວນີ້ເນາະ. ໂດຍ. ເອົາ ພີ່ນ້ອງເນາະ ຊີ້ແຫຼະ ອັນເຮົາດຸເຮັດດຸຫາມັນກໍມີເດ້ນ້ອງເອີຍ. ໂດຍ. ລົມວອຍໆ ມື້ນີ້. ໄດ້ນ້ອງຮາງມື້ຄືນນີ້ຝັນດີຢູ່ບໍ່? ບໍ່ຝັນດີເນາະ. ໜາວບໍ່? ໜາວບໍ່ນອນນີ້ ຫຼືຮ້ອນ? ບໍ່ໜາວປານໃດເນາະ ຍັງຄ່ຳຄືນມາ ເພາະວ່າແອ້ມຜ້າແອ້ມຫຍັງຮຽບຮ້ອຍແລ້ວເນາະ. ໄດ້ນ້ອງພະລັກເພິ່ນບໍ່ໄຫ້ບໍ່ ຍັງຄ່ຳຄືນ? ບໍ່. ເພາະວ່າມັນບໍ່ມີສຽງຫຍັງເລີຍເນາະ. ແຕ່ເກົ່າຍັງວ່າມີສຽງອັນຜ້າບັດປີງເພິ່ມໆຢູ່. ບັດອັນນັ້ນເດ້ຊະນ້ອງເຈືອງ. ໂດຍ. ອັນໄມ້ຂາວໆນີ້ມັນເປັນແນວໃດ? ມັນເອົາມາແນວນັ້ນເລີຍບໍ່ ຫຼືວ່າມາເປັນຕໍໃຫຍ່ແລ້ວຜ່າອີກ? ເອົາມາເປັນແນວນັ້ນເລີຍ. ໂອ້ ເພິ່ນ ໂດຍ ເຂົາຜ່າແຕ່ຮ້ານ ແຕ່ໂຮງງານເຂົາແລ້ວ. ອໍ ເປັນໂຮງງານຈີນບໍ່ ຫຼືໂຮງງານຫວຽດ? ໂຮງງານຫວຽດ. ອໍ ເພິ່ນເອົາໄມ້ຫຍັງນີ້ ໄມ້ເພິ່ນເອີ້ນໄມ້ຫຍັງນະ? ຈັກແຫຼະໄມ້ນີ້ ທີ່ເພິ່ນເອົາໄປເຮັດທູບຫອມຫັ້ນບໍ່? ແມ່ນ. ເພິ່ນຜ່າອອກມາຈັ່ງຊີ້ເລີຍພີ່ນ້ອງເນາະ. ທ້ອງຟ້າກໍໂປ່ງໃສຄັກອີ່ຫຼີພີ່ນ້ອງເນາະ ມື້ນີ້ສີຟ້າຄາມ ງາມຫູງາມຕາ ແນມເບິ່ງແລ້ວກໍໄດ້ເນາະ. ໂອ້ຍ ເມກກໍບໍ່ຫຼາຍ ແຕ່ວ່າລົມເດີພີ່ນ້ອງເດີເນາະ ລົມດັງອູ້ໆຢູ່. ເອົາໃຫ້ທາງນ້ອງອາເຈືອງເພິ່ນຜ່າຟືນຈັກໜ້ອຍກ່ອນພີ່ນ້ອງນະ ຊິໃຫ້ທາງນ້ອງເພິ່ນພາຍ່າງລົງໄປເບິ່ງຂົວ ຍ່າງໄປໄດ້ບໍ່ນ້ອງອາເຈືອງທາງນີ້? ບໍ່ມີທາງ. ບໍ່ມີທາງເນາະ. ໂດຍ. ຖ້າຊິໄປກໍມີແຕ່ໄປທາງນີ້ເນາະ. ໂດຍ. ໄປທາງບ່ອນທີ່ທາງເມຍລາວອັນ ຊັກຜ້າຊັກແພແຫຼະພີ່ນ້ອງເນາະ. ອັນໃຫຍ່ຊ້ຳ ໂອ້ ມີສົ່ງລົງອີກ. ໂອ້ ໂອ້ ໂດຍ. ໄມ້ຫຍັງເດ້ນີ້ເນາະ ຄືແກ່ນ ໄມ້ວິກບໍ່? ໄມ້ວິກ ໄມ້ວິກ ໜຽວເດ້ໄມ້ວິກນີ້. ໂດຍ. ຕອກຕະປູນີ້ບໍ່ດ້າມບໍ່ດີ ບໍ່ໄດ້ເຂົ້າງ່າຍໆເດ້ ໄມ້ຕາຍມາດນະພີ່ນ້ອງເນາະ. ໜຽວໄປຕິວໄປຕິວຄືຫຍັງນີ້ ຖ້າຍັງດິບ ໂອ້ຍ ຕອກງ່າຍຢູ່. ເພິ່ນຫຼິ້ນຫຍັງຫັ້ນນະ? ລັກເອີຍ ລັກ ໃຫຍ່ ຍິ້ມແວ່ນເດ້. ເປັນຄົນຮູ້ເວີຍພີ່ນ້ອງເນາະ ລູກລາວກໍໄດ້. ວ່າລຸງ FC ກໍ ໂອ້ຍ ເປັນຕາແພງຂະດອພີ່ນ້ອງເນາະ. ຄົນບໍ່ໄຫ້ບໍ່ຮ້ອງ. ນີ້ແຫຼະບຸນວາສະໜາລາວພີ່ນ້ອງເນາະ ມີລູກບໍ່ດື້ນີ້ກະເປັນບຸນວາສະໜາໄດ໋ເນາະ. ເອົາພຸ້ນແຫຼະ ເບິ່ງກັນຍາມໃຫຍ່ອີກເທື່ອໜຶ່ງພີ່ນ້ອງເນາະ. ເອົາ ຄືຊິບໍ່ດື້ດອກພີ່ນ້ອງເນາະ. ແຕ່ລະມື້ນີ້ຕ້ອງບໍ່ໄດ້ຢູ່ຊື່ໆ ລີເຈົ້າກະເນາະ. ໂດຍ. ນີ້ແນວເຮັດຕະຫຼອດລາວນີ້ ເບິ່ງແມ່ເດີນເຮືອນເດີນຊານລາວຈະແປ້ນເຕີດພີ່ນ້ອງເນາະ. ມີຂອງຕົວເອງກະມີແຕ່ຢາກເຮັດນັ້ນແຫຼະ ເນາະ ເຫັນຂອງຕົວເອງເຮົາກໍຢາກເຮັດ ຢາກຫາມັນດີມັນງາມເນາະນ້ອງເນາະ. ໂດຍ. ເອົາ ບັດເຂົ້າຈະໄດ້ຊະນ້ອງ ຈະໄປເຮັດນຳພໍ່ນຳແມ່ຄືເກົ່າບໍ່? ເຂົາຍັງບໍ່ປັນ. ຍັງບໍ່ປັນ? ໂດຍ ເຂົ້າຕົວນີ້ ເພິ່ນຍັງບໍ່ໄດ້ປັນໃຫ້. ໂດຍ. ຖ້າວ່າເພິ່ນບໍ່ປັນໃຫ້ເດ້ຊະ? ຈັກແລ້ວ. ເນາະ ກະເຂົາປັນຢູ່ ແຕ່ວ່າຕອນນີ້ຍັງ ເຂົາປັນຢູ່ ໃຜຊິບໍ່ປັນ. ແຕ່ວ່າເຂົາຢາກປັນແດ່ກະຢ້ານເຮົາບໍ່ມີບ່ອນເອົາໄວ້. ຢ້ານເຮົາບໍ່ມີບ່ອນໄວ້ເຂົ້າເນາະ. ໂດຍ. ເກັບ ເຈົ້າຮູດເຂົ້າປີກີ້ນີ້ໄດ້ຈັກກະສອບເນາະ? 40 ສອບ. 40. ໂດຍ. ເພິ່ນຕ້ອງແບ່ງຈັກພູດບາດນີ້? ປະມານສາມສີ່ແຫຼະ. ສີ່ພູດ. ໂດຍ. ໄດ້ຢູ່ບໍ່ຄົນລະ 10 ສອບ? ບໍ່ໄດ້ແລ້ວ ພໍ່ແມ່ລື່ນແລ້ວ. ອໍ ພໍ່ແມ່ລື່ນ. ໂດຍ. ພໍ່ແມ່ເອົາຫຼາຍກວ່າເນາະ. ໂດຍ. ດຽວເພິ່ນປັນຄົນລະ 10 ສອບເລີຍ. ໂດຍ. ອ້າຍເຈົ້າບ່າວເມືອງເພິ່ນກໍເຮັດນຳກັນບໍ່ນ້ອງ? ໂດຍ ເຮັດນຳກັນ. ເຮັດນຳກັນ ແລ້ວກະມີພູດທັງຕູ້ພໍ່ຕູ້ແມ່ ແລ້ວກະທັງບ່າວເມືອງ ແລ້ວກະເຈົ້າ. ໂດຍ. ກໍສາມພູດ ໃຜອີກຜູ້ໜຶ່ງບາດນີ້? ອ້າຍເຮົາອີກ. ອໍ ມີອ້າຍຄົນໜຶ່ງເນາະ. ໂດຍ. ເຈົ້າບໍ່ແມ່ນລູກຫຼ້າບໍ່ເນາະ? ບໍ່ແມ່ນ. ມີອີກຄົນໜຶ່ງບໍ່? ໂດຍ. ອອກເຮືອນຕ່າງພີ່ນ້ອງເນາະ. ໄປແຕ່ງເມຍກີ້ນີ້ເດ້ຊະ ເອົາເງິນພໍ່ແມ່ໄປແຕ່ງກ່ອນບໍ່? ໂດຍ ເອົາເງິນໝັ້ນພໍ່ແມ່. ໄປແຕ່ງແລ້ວກໍຊິຫາຄືນເພິ່ນບັດນີ້ເນາະ. ໂດຍ ກະຕອນນີ້ກະປີກາຍນີ້ກະປູກໃຫ້ລາວມັນຄືນ. ແລ້ວກະປູກມັນໃຫ້ລາວຄືນ. ໂດຍ ຄັນຢາກເອົາແຮງຕົວນີ້ ເອົາແຮງສົ່ງສວນມັນພໍແລ້ວ. ຈັກປີເພິ່ນວ່າຊິໃຫ້ຈົບ? ເທົ່າໃດເອົາເງິນພໍ່ແມ່ໄປແຕ່ງເມຍນະ? 10 ປາຍລ້ານ. 10 ປາຍລ້ານເນາະ. ໂດຍ. ເພິ່ນເອົາເງິນຂາຍມັນນີ້ໄດ້ໃຫ້ເນາະ. ໂດຍ. ມັນກະຫາກະເຮັດປີກາຍນີ້. 10 ປາຍລ້ານນີ້ກະໝື່ນປາຍ 20,000 ບໍ່ຮອດ 20,000 ໝື່ນປາຍເນາະ. 6 ລ້ານກະ 10,000 ເລີຍ 4 ລ້ານ 14,000 15,000 ພຸ້ນແຫຼະເນາະ 16,000 ປະມານນີ້ພີ່ນ້ອງເນາະ 10 ລ້ານ 10 ປາຍລ້ານນະ ປະມານນີ້ເນາະ. ໂດຍ. ຕົວເລກກົມໆ ລາວໄລ່ແບບຟ້າວໆ ແບບກະມົ້ວຊົ່ວໄປພີ່ນ້ອງເນາະ. ເອົາເບິດທຸກອະນູນອີ່ຫຼີນີ້ເນາະ. ໂດຍ. ຢາກໄດ້ອັນແນວຂັງລົມໄຟນີ້ແຫຼະເນາະ ມັນສັງກະສີກໍບໍ່ມີເນາະ ຈັກຊິຂັງແນວໃດ. ຫຍັງຫັ້ນນະ? ຈັກແມງຫຍັງ. ມີດ້ວງມີໜອນອີກ ກິນໄດ້ບໍ່? ຈັກແຫຼະ ບໍ່ເຄີຍກິນ. ຄັນຂົ້ວນີ້ກິນໄດ້ຢູ່ນີ້ເນາະ. ໂດຍ ຄັນຕຶກເບັດຄັກໄດ້. ໃສ່ເບັດນີ້ໄດ໋. ໂດຍ. ປາດຸກ. ປາດຸກບໍ່? ໂດຍ ກິນ. ໜອນທີ່ໃດເນາະ ດ້ວງ ໜອນໃນໄມ້ວ່າຊັ້ນຊະ. ໂອ້ ເນາະ ໃຊ້ດັບແລ້ວບໍ່ຈັກ ໂທລະສັບກໍໄດ້ ຍັງຢູ່ເນາະ. ເອົາ ໃກ້ຊິແລ້ວແລ້ວພີ່ນ້ອງເນາະ. ມື້ແລງເດ້ ຈະໄດ້ຫຍັງກິນເຂົ້າມື້ແລງນີ້? ກິນໄຂ່ຄືເກົ່າ. ກິນໄຂ່ຄືເກົ່າເນາະ. ໂດຍ ໄຂ່ເບົາສຽງ. ຄັນວ່າອັນ ຖ້າວ່າເບິດໄຂ່ເບິດໝີ່ເດ້ ຊິໄປຫາຫຍັງກິນເນາະບັດນີ້ເນາະ? ກະຫາຜັກກູດຜັກຫຍັງຫັ້ນແຫຼະ. ເຈົ້າເຄີຍບໍ່ຫາຜັກກູດໄປຂາຍເນາະ? ຕອນນັ້ນເຄີຍຢູ່ ຕອນນັ້ນ. ແຕ່ດຽວນີ້ແບບ ມັນກໍຫຼາຍຄົນໄປຫາ ມັນກໍໝົດ. ມັນກໍໝົດ. ໂດຍ. ແມ່ນແລ້ວເນາະ ໃຜໄປເອົາມາກໍເທື່ອລະກະສອບພີ່ນ້ອງເນາະ. ໂດຍ. ສາມກຳ 10,000 ກຳບັກໃຫຍ່ສ່ຳຂາພີ້. ໂດຍ. ສາມກຳ 10,000 ສາມກຳ 10,000 ໄປຂາຍຢູ່ຫວຽດນັ້ນ ຫວຽດທາງຊື້ເອົາພີ່ນ້ອງເນາະ. ຜັກກູດນີ້ ເປັນຢາເຢັນຊະນິດໜຶ່ງໄດ໋ ກິນດີແຊບພ້ອມເນາະ ຜັດໃສ່ໄຂ່ກໍໄດ້. ໂດຍ. ຜັດນ້ຳມັນຫອຍກໍແຊບ. ໂອ້ຍ ຜັດໃສ່ເນື້ອມື້ນັ້ນແຊບຂະໜາດພີ່ນ້ອງເນາະ. ເບິ່ງໄດ້ ເບິ່ງໄດ້ ຈັບລູກນຳເດີ ທາງນັ້ນເດີ. ຂາວຊ້ຳພີ່ນ້ອງ ລູກລາວກໍໄດ້ ໂອ້ຍ ຊົ່ວຢູ່ ເຢ້ງໄວ້ແລ່ນຢູ່. ໃນບ້ານ ເພື່ອນອີກນີ້ ໃນບ້ານນີ້ເຂົາເອີ້ນວ່າລູກຈີນ. ລູກຈີນ. ໂດຍ. ໃນບ້ານເອີ້ນວ່າລູກຈີນ ເພາະວ່າລາວຂາວເນາະ. ໂດຍ ຫຼາຍຄົນແຫຼະຢາກເຫັນນຳ. ໃນບ້ານນີ້ວ່າບໍ່ເຫັນລູກນ້ອງເຈືອງເດ້. ຄົນໃນບ້ານຍັງບໍ່ເຫັນລູກເຈົ້າເນາະ. ໂດຍ. ແບບບໍ່ເຄີຍໄປຫຼິ້ນໄປໃສ. ບໍ່ເຄີຍໄປໃສ ມີແຕ່ຢູ່ກັບພໍ່ກັບແມ່ໃນເຮືອນນີ້ຊີ້ແຫຼະເນາະ. ໂດຍ. ແຂງ. ໄມ້ຫຍັງເດ້ນີ້ເນາະ? ໄມ້ອັນນັ້ນ ໄມ້ ຈັກໄມ້ຫຍັງ. ເບິ່ງມັນຄືຊິກອບ ມັນຫັກໜຽວເນາະ. ຄັນວ່າຫັກນີ້ຫັກງ່າຍຢູ່. ໂດຍ. ຜ່ານີ້ຜ່າຍາກພີ່ນ້ອງເນາະ ໜຽວໆ ໃສ່ໆ. ອຶບ ລະວັງເດ້ ລະວັງເດ້. ອຶບ ເອົາ ອຶບ ໂອ້ ເຮັດໄດ້ເດ້ບາດນີ້ພີ່ນ້ອງເນາະ. ທາງໄມ້ ຂໍໂທດຂໍອະໄພພີ່ນ້ອງເນາະ ທາງເສົາ ຂົນສົ່ງບໍ່ຢູ່ຈັກຄົນເລີຍ. ມື້ນີ້ເປັນຢຸດວັນຊາດທີສອງ. ໂອ້ຍ ແລ້ວກັນຂ້ອຍພີ່ນ້ອງເນາະ. ນ້ອງຊອນມັນກໍໄປເອົາແຮງເຂົາອີກ ມື້ນີ້ໄດ໋. ໂດຍ. ນ້ອງຊອນໄປເອົາແຮງເພິ່ນອີກມື້ນີ້ກໍໄດ້ເນາະ. ໄປຊ່ອຍເອົາເຫື່ອເອົາແຮງກັນພີ່ນ້ອງເນາະ. ພໍບັດທີ່ຮອບເຮົາແລ້ວເພິ່ນກໍມາຊ່ອຍ. ສວນນ້ອງຊອນນີ້ຄືຊິແປັບດຽວເນາະ ກໍບໍ່ໄດ້ຫຼາຍປານໃດເນາະ. ໂດຍ ແຕ່ວ່າກໍມີໝູ່ແດ່ເຮັດ ມ່ວນ. ມີໝູ່ຫຼາຍ. ມື້ນັ້ນອ້າຍໄປອັນສວນພໍ່ຕູ້ ອັນຫຍັງເກາະ ສວນພໍ່ນັ້ນນະ ພໍ່ໃຫຍ່ໜຶ່ງ ເຮືອນທາງຂ້າງໆ ອັນໂຮງໄຟຟ້າເດ້. ພໍ່ນາງ. ແມ່ນບໍ່? ໂດຍ. ອ້າຍເຈົ້າກໍໄປມື້ນະຫະ? ໄປ ເຮົາກໍໄປ. ໂອ້ ເຈົ້າກໍໄປບໍ່? ເຮົາໄປຂຶ້ນເຮົາ. ອໍ ເຈົ້າໄປຂຶ້ນ. ໂດຍ. ອ້າຍເຈົ້າໄປກົນເນາະ. ໂດຍ. ກົນກັບຂຶ້ນນີ້ອັນໃດເມື່ອຍກວ່າກັນ? ເມື່ອຍເອົາຂຶ້ນແຫຼະ. ຂຶ້ນນີ້ເນາະ ມັນໄດ້ຍໍມັນໜັກເນາະ. ໂດຍ. ໝໍອັນ ເວລາລົດລົງບໍ່ໄດ້ກໍເຮົາແບກເອົາ. ລົດໄປບໍ່ໄດ້ກໍແບກມາໃສ່ລົດອີກ. ໂດຍ. ເມື່ອຍເອົາຂຶ້ນແຫຼະ ກົນນີ້ບໍ່ເມື່ອຍປານໃດ. ກົນນີ້ເນາະ ມັນໃຊ້ໄມ້ງັດ ຍັງທຸນແຮງເຮົາໄດ້ເນາະ. ໂດຍ. ເອົາໆ ສູ້ເອົານ້ອງເອີຍເນາະ. ທີ່ເຈົ້າເພິ່ນກໍມາຊ່ອຍກັນເດ້ເນາະ. ໂດຍ. ອໍ ໂຕ ອຶບ ອຶບ ໂອ້ ໂອ້ ເຈົ້າຢ່າໃຫ້ໄມ້ຫຼຸດມືເດ້ນ້ອງ. ໂດຍ. ຫົວອ້າຍເດ້ນ້ອງ ຫົວອ້າຍເດ້ນ້ອງ. ນອກເລີຍ ຕຸ້ຍເຂົານີ້ສະຫຼົບເລີຍ. ອຶບ ໂອ້ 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 ອໍ ໂຕເນາະ ເພື່ອຊິໄດ້ໜຶ້ງເຂົ້າແຕ່ລະມື້ເນາະ. ໂດຍ. ຜ່າໄມ້ພັນຟືນຢູ່ຊີ້ແຫຼະ. ບໍ່ໄດ້ຜ່າແບບນີ້ມັນກະ ມັນໝົດແຮງ ໝົດໄວ. ຜ່າຈັ່ງຊີ້ໄຄແດ່ເນາະ. ໂດຍ. ມັນໃຊ້ມັນປະຢັດແດ່ ຕິດໄວອີກ. ປຶບ ປຶບ ຫັ້ນເດ ຫັ້ນແລ້ວບາດນີ້ເນາະ. ຂັ້ນບັນໄດນີ້ຕ້ອງຫາໄມ້ໜ້າສາມມາກ່ອນພີ່ນ້ອງເນາະ. ບໍ່ມີອີ່ຫຼີໃດ໋ ມັນມີກໍຈະປ່ຽນໃຫ້ນ້ອງເພິ່ນຢູ່ ມີກໍສັ້ນໆ ຊະ ສັ້ນໆ ກໍຕ້ອງໄດ້ຕໍ່ອີກຄືເກົ່າເນາະ. ພ້າຫວຽດ ຕີເອງບໍ່ ຫຼືພ້າຫວຽດນີ້? ພ້າຫວຽດ. ແຂງຢູ່ເນາະ. ໂດຍ. ພ້າຕີເອງນີ້ແຮງແຂງຄັກພີ່ນ້ອງເນາະ. ເອົາອັນລູກບອມຫະ. ໂດຍ. ເອົາສະເກັດລູກບອມມາເຮັດນະ. ໂດຍ. ໃນເຮືອນນ້ອງຊອນເນາະ ໂອ້ຍ ຄົມຄັກເດ້ພີ່ນ້ອງເນາະ ນະ ແຂງຄົມເດ້. ພໍ່ເຮົາເປັນແຫຼະ ມັນຕີເຫຼັກ. ອໍ ພໍ່ເຈົ້າຕີເຫຼັກກໍເປັນບໍ່ນ້ອງ? ໂດຍ. ມັນເຮັດພ້າເຮັດສຽມ. ພ້າເຮັດສຽມກໍໄດ້ລາວເຮັດເນາະ. ໂດຍ ເຮັດມີດ. ມີດກໍໄດ້ອີກ. ໂດຍ. ໂອ້ ແຕ່ວ່າເຮັດຂອງຕົວເອງ ບໍ່ໄດ້ໄປຂາຍຫຍັງ. ເຮັດໃຊ້ເອງເນາະ. ໂດຍ. ເພິ່ນບໍ່ໄດ້ເຮັດຂາຍພີ່ນ້ອງເນາະ. ເພິ່ນຊິຕີໄດ້ອັນໜຶ່ງ ບໍ່ແມ່ນງ່າຍໆເດ້ເນາະນ້ອງເນາະ. ໂດຍ. ໂອ້ຍ ຕີອັນໜຶ່ງຮອດສອງສາມມື້ພຸ້ນແຫຼະ. ມັນແບບມັນບໍ່ມີຖ່ານນີ້. ມັນຕ້ອງໃຊ້ຖ່ານ ແລ້ວໃຊ້ລົມເປົ່າໃຫ້ໄຟມັນລຸກໄໝ້. ໂດຍ ເນາະ. ອຸ້ຍ ໄມ້ຕົວນີ້ແຂງແທ້. ໄມ້ຕົວນີ້ແຂງອີ່ຫຼີນີ້ ນ້ອຍໆເນາະ ເຫຼັກ ໂດຍ ຂີ້ໜູແຫຼະເພິ່ນວ່ານີ້ຮະ. ຄືມັນ ພ້າອະເນກປະສົງອີ່ຫຼີນີ້ພີ່ນ້ອງ ໃຊ້ຖາງຫຍ້າກໍໄດ້ ໃຊ້ຕັດໄມ້ຟັນຟືນ ໃຊ້ໄດ້ທຸກຢ່າງເລີຍ. ສ່ວນມາກພ້າບ້ານເພິ່ນຊິມີແຕ່ພ້າງໍນີ້ ພ້າຊື່ນີ້ຊິມີແຕ່ທາງບ້ານເຮົາ. ໂອ້ ລະຟັນຄືວ່າ 3 ບາດຂາດ ບໍ່ຄ່ອຍຟັນນັ້ນ ເຂົາກໍປັ້ນທຸບເອົາພີ່ນ້ອງ ຕຸ້ຍ ຕຸ້ຍ ຕຸ້ຍກໍບໍ່ຂາດ. ເພິ່ນບາກເດ້ພີ່ນ້ອງເນາະ ມີວິທີເດ້ ມີເຕັກນິກວ່າຊັ້ນຊະ. ຕຶບ ເຮັດບາດ ຊິແລ້ວແຫຼະ. ໂອ້ ປຶ້ ແລ້ວແລ້ວ ຮຽບຮ້ອຍພີ່ນ້ອງເນາະ. ໂດຍ ກິນນ້ຳກິນໃນກ່ອນເຈົ້າກໍໄດ້ເນາະ. ໂທ້ ແລ້ວແຫຼະພີ່ນ້ອງເອີຍ ບາດນີ້ມີແຕ່ຊິໄປທາງອື່ນອີກແລ້ວບາດນີ້ ມາຕາມມາເຊົາບໍ່ໄດ້ເຊົາ ມາເລີຍແຍະ. ລາວບໍ່ໄດ້ຢ້ານເລີຍເນາະ ລາວຮູ້ຈັກຄວາມເດ້ ນ້ອງພະລັກນີ້ເນາະ. ທຸຈາເດີ ບັດແລະເດີ ທຸຈາເດີ ທຸຈາ ທຸຈາ ຊິໄດ້ລູກ ບໍ່ໄດ້ໄຫ້ບໍ່ໄດ້ຮ້ອງຈັກດີ້ພີ່ນ້ອງເນາະ. ຕັ້ງແຕ່ອັນມາອັນເຫັນເພິ່ນນີ້ເນາະ ໄດ້ຍົກເອງເດ້ ໄດ້ເນາະ ທຸຈາເດີລູກເດີ. ແກ້ວລາວກະປົງນີ້ 6-7 ເດືອນໄດ້ເດ້ນີ້ເນາະ. ເອົາເນາະ ອັນອ້າຍໄປທາງອື່ນກ່ອນເດີບັດນີ້ເດີ. ໂດຍ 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 ສະບາຍດີລະເນາະ. ໄປ ໂດຍ ໄປລະນ້ອງເຈີຍ ສະບາຍດີເດີ. ໂດຍ ໂດຍເນາະ ມານຳເຊົາພີ່ນ້ອງເນາະ. ໂດຍ ສາຍສົ່ງເພິ່ນໄປທ່ຽວສະຫວັນພຸ້ນ. ໂດຍ ເນາະ ທາງພໍ່ເພິ່ນຢູ່ ແຕ່ວ່າເພິ່ນບໍ່ໄດ້ໄປສົ່ງໃຫ້ມື້ນີ້ເນາະ. ໂດຍ ເອົາ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ ທາງໝູ່ເຜິ້ງ ແລະ ນ້ອງອາເຈືອງ ແລະກໍນ້ອງຮາງ ນ້ອງພະລັກ ຂໍຕົວລ່ຳລາກ່ອນພີ່ນ້ອງເນາະ. ໄປແລ້ວ ສະບາຍດີເຈົ້າ. ສ່ອງງາມຢູ່ນີ້ກັນເນາະ. ໄປພີ່ນ້ອງເນາະ ພົບພໍ້ກັນຄລິບໜ້າ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງ ຄືຫຼາຍຄືເກົ່າ. ສະບາຍດີເຈົ້າ.